ຄົນມີ ຍ່າງນຳຫຼັງອີ່ແມ່ ຂ້ອຍຍ່າງກ່ອນມັນ. ມຶງເປັນຫົວດີ. ຫົວດີຈັ່ງໃດ? ກູບອກວ່າໃຫ້ເບິ່ງນ້ອງ ເບິ່ງນ້ອງ ວ່າໃຫ້ລ້າງຖ້ວຍ ພານ້ອງລ້າງຖ້ວຍອີກ. ອ້າວ ມັນວ່າ ນີ້ໆ ເຈົ້າໄປຫາອີ່ແມ່ຊະ ຂ້ອຍຊິລ້າງເອງດອກ ມັນວ່າ. ມັນບໍ່ແມ່ນດອກ ນ້ອງມັນວ່າ ຂອງໄອ້ເຕົາບອກວ່າໃຫ້ລ້າງ ລ້າງຕິ. ໂອ້ ບັກນີ້ ໃສ່ໝອງມຶງນີ້ ບັກນີ້ຂາຍໜ້າ. ໂອ້ຍ ແມ່ ມາຮອດຜູ້ດຽວ. ແມ່ຈົ່ມຢູ່ແຕ່ເຊົ້າພຸ້ນວ່າບໍ່ໄດ້ກິນເຂົ້າ ຕື່ນຂຶ້ນມາ ຖ້າໄດ້ກິນເຂົ້າຕິແມ່? ບໍ່ໄດ້ກິນ ແຕ່ແມ່ຄຽວຢູ່ແຕ່ວ່າ ຫຼາຍ ແມ່ຄຽວບໍ່ໄດ້. ນີ້ ບຸນມາໄປວັດ ຍ່າງໄປວັດ ກໍເລີຍໄປເຫັນຍາຄູ. ຍາຄູໄປບັກກ້ຽງມາໄດ້ນີ້. ກໍຂໍບັກກ້ຽງຍາຄູສາມໜ່ວຍ ແມ່ ກັບນ້ຳສອງຕຸກແມ່ ບໍ່ໄດ້ກິນລະ. ຈັ່ງຊີ້ ເຂົາຈັ່ງວ່າລູກຮັກແມ່. ໄປພໍ້ຍາຄູ ຍາຄູໃຫ້ບັກກ້ຽງສາມໜ່ວຍ ນ້ຳສອງຕຸກ ແທນທີ່ວ່າເຂົາຊິກິນ ເຂົາກໍບໍ່ກິນ ເຂົາເອົາມາໃຫ້ແມ່ ເພາະວ່າເຂົາຮັກແມ່ຕົວະ. ໂອ້ຍ ບໍ່ຮັກແມ່ຊິຈັ່ງໃດເນາະ. ເອົ້າ ກໍແມ່ນແຕ່ວ່າແມ່ແຮງຢາກຂອງຫວານຕົວະ. ແມ່ຜູ້ດຽວເນາະ. ພໍ່ແຮງຈາກໄປແລ້ວ. ແມ່ບໍ່ມີເຮັດກິນມາເລີຍ. ບໍ່ມີ ບໍ່ມີມາເລີຍແມ່. ຖ້າເຂົາບໍ່ມີເອົາມາກິນເລີຍແມ່. ບຸນມີເອົາມາທີ່ນີ້ ຜູ້ໃດເປັນຜູ້ເຮັດ? ແມ່ນ ບຸນມີນະ ບຸນມີ ເລີຍບຸນມີເປັນເຮັດກິນມາລະແມ່. ມັນເຮັດກ້ຽງຢູ່ບໍ່ວະ? ໂອ້ຍ ບໍ່ກ້ຽງຊິໄປໃສ ບໍ່ແມ່ນຜູ້ອື່ນຜູ້ໄກເນາະ. ໂອ້ຍ ກູຢ້ານມັນເຮັດບໍ່ກ້ຽງ. ແມ່ຫັ້ນລະ ແມ່ເຮັດກ້ຽງມັນກໍກ້ຽງຄືກັນລະເນາະແມ່ເນາະ. ກ້ຽງບໍ່ກ້ຽງ ມັນກໍສຸນກັບນ້ຳຢູ່ແລ້ວ. ກູບໍ່ຄິດຢາກປານໃດເວີຍ ຄັນວ່າບໍ່ບຸນມີເຮັດນີ້ ກູເຄີຍຢູ່ນະ. ໄປໃສຊິວ່າບໍ່ຢາກແມ່? ບໍ່ຢາກນີ້ແຫຼະ ເຮັດບົນມາຢ່າງດີ. ເຮັດບົນແຊບເລີຍແມ່. ແມ່ມື້ວານນີ້ມັນເຮັດໃຫ້ຂ້ອຍກິນ ໂອ້ຍ ແຊບ ແຊບແລ້ວ ບຸນມີເຮັດ. ຄືກັນກັບຜູ້ຍິງນີ້ມັນເຮັດກິນແມ່. ໂອ້ຍ ຂ້ອຍຍັງຍອມມັນຢູ່. ຂ້ອຍຍັງເຮັດຢູ່ບໍ່ເປັນເດີ ໄປບວດຢູ່ວັດກໍຊິ ຜູ້ໃດວ່າມັນເຮັດກິນບໍ່ເປັນດອກ ແຕ່ລະມື້ແຕ່ລະວັນ ມັນຂີ້ຄ້ານ ປົກກະຕິມັນບໍ່ໄດ້ເຮັດວຽກເຮັດງານ. ບໍ່ຄ້ານ ມັນຊິຄ້ານຈັ່ງໃດລະແມ່? ຢ້ານແຕ່ມຶງຫັ້ນແຫຼະ ເປັນຜູ້ເຮັດນີ້. ເອົາ ໂອ້ຍ ເອົາໃຫ້ມັນມາ ເອົາມາ ເຮັດນີ້ລະ ເຮັດນີ້ລະ ເປັນຜູ້ເຮັດແມ່. ໃຫ້ແມ່ກິນກ່ອນ. ແລ້ວກໍນາກະຊາມ ມັນກໍບັກເຕົາ ແມ່ ເປັນຜູ້ໄປລ້າງ. ເອົາ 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 ບັດພວກເຮົາທັງສອງຄົນເລີຍເຮັດຈັ່ງໃດບັດນີ້? ໂອ້ຍ ຊີມມັນກ່ອນ ຄັນມັນບໍ່ແຊບ ໂອ້ ບໍ່ ເພາະວ່າຊິກິນເບິດຜູ້ດຽວ ໄປເຮັດໃໝ່ຊິຕົວະ. ບໍ່ ຊິກິນນຳແມ່ບໍ່ດີ? ໂອ້ຍ ກິນແລ້ວເນາະ ໄປໃສຊິບໍ່ກິນເວີຍ. ເຕົາ ມຶງຢາກກິນເຂົ້າຢູ່ບໍ່ເຕົາ? ວ້າຍ ໃຜຊິບໍ່ຢາກ ກິນຜູ້ດຽວ. ໃສ່ຜັກກໍບໍ່ເກັບມາຕິຜັກ. ອີ່ແມ່ລາວກິນຜູ້ດຽວເນາະ. ເອົາ ເອົາ ກິນນຳກັນນັ້ນລະ ຜູ້ນັ້ນກິນ ຜູ້ນີ້ກິນໃສ ອີ່ແມ່ລາວເຖົ້າແລ້ວ. ແມ່ໄປກິນຢູ່ໃກ້ໆ ເປັນຫຍັງວະ? ຮະ ບຸນມານີ້ລະ. ເອີ ກິນກັບບຸນມາ ແມ່ກິນກັບບຸນມາ. ບໍ່ ຄັນວ່າກິນແທ້ໆ ໃຫ້ບຸນມາໄປກິນຊະ. ເຂົ້າກໍມີສ່ຳນີ້ ບຸນມີພາກິນນຳກັນຊະແມ່. ເອົາ ເອົາຈັ່ງຊີ້ແມ່ ກິນນຳກັນຢູ່ນີ້ລະ. ກິນນຳກັນ. ເອີ ເອີ ຄັນວ່າ ໃຫ້ແມ່ເປັນຜູ້ປ້ອນຊະ ແລ້ວໄປ. ບຸນມາວ່າກິນນຳກັນ ແມ່ກໍຊິກິນນຳກັນ. ກິນນຳກັນເນາະແມ່ເນາະ. ເອີ ແຊບ ເຕົາເຮືອນເດີເຕົາ. ເອີ ເຕົານັ່ງ ນັ່ງຢູ່ນີ້. ແມ່ບໍ່ກິນ. ກິນນຳກັນວ່າຊິແລ້ວ. ມາ ເຂົ້າມາຫາມ ເຂົ້າມາກິນ. ໄປ ມຶງມາຢູ່ເບື້ອງນີ້ ແລ້ວຈັ່ງຊິບໍ່ປ້ອນ. ເອົາ ປ້ອນຖືກຢູ່ດອກເນາະ. ເອົາ ເອີ ກະນັ່ງນີ້ໜ້າເວີຍ ຈັ່ງຊັ້ນ ແຕ່ວ່າຄັນໃຫ້ແມ່ປ້ອນ ມັນຈັ່ງຊິເຫັນເບິດຄູ່ຜູ້ຄູ່ຄົນ. ກິນເດີ ແມ່ຊິປ້ອນເດີ. ຄັນວ່າຢາກມາກິນນຳແມ່ນີ້ ແມ່ ຮະ ຈ້ຳໃຫ້ຂ້ອຍຄຳໃຫຍ່ໆເດີ ຂ້ອຍມັກກິນຄຳໃຫຍ່ນະ. ຂ້ອຍເຄີຍກິນຢູ່ວັດ ຂ້ອຍກິນຄຳໃຫຍ່. ເອີ ອ້າປາກມານີ້ ເຈັບ ຕາຍແລ້ວແມ່. ຄຳທີໜຶ່ງ. ແຊບເວີຍ. ດຽວນີ້ແມ່ກິນຄຳທີສອງແລ້ວນີ້ເດີ. ໂອ້ຍ ໃຫຍ່ແລ້ວ ໃຫ້ແມ່ປ້ອນທັງສອງເວີຍ. ໂອ້ຍ ແມ່ຮັກລູກ. ໂອ້ຍ ແຊບບໍ່? ແຊບບໍ່? ຕາຍແລ້ວ. ເຂົ້າອີ່ສັງມາເກີດໄປໂພດ. ແຊບບໍ່ ປ້ອນ? ຮະ? ເປັນຫຍັງແມ່ຄືເຮັດກັບບຸນມີແບບນີ້? ແທນທີ່ບຸນມີເປັນຜູ້ນ້ອງ ແມ່ຄວນຊິຮັກບຸນມີພຽງຄົນດຽວ. ເປັນຫຍັງແມ່ຄືກຽດຊັງບຸນມີແບບນີ້ແມ່? ເອີ້ນແມ່ໄປເອົາເງິນ. ໂອ້ ຂອບໃຈ ຢູ່ດີມີແຮງເດີ. ແມ່ສັງບອກກັບຜູ້ບ່າວບໍ? ບຸນມີ ກູບອກມຶງຫຼາຍເທື່ອແລ້ວ ວ່າບໍ່ໃຫ້ມາກິນເຂົ້ານຳກູ ທຸກເທື່ອທຸກທີ ຖ້າບໍ່ໄດ້ກິນ ໃຫ້ບຸນມາເອົາມາ. ແມ່ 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 ເປັນຫຍັງ? ເອົາ ຄືວ່າປ້ອນເຂົ້າດີໆຢູ່ ເປັນຫຍັງຄືວ່າເປັນຈັ່ງຊີ້ແບບນີ້? ເອົາ ເອົາ ເປັນຫຍັງຄືວ່າໄຫ້ບໍ່ນີ້ແມ່? ພໍ່ບຸນມີ ແມ່ບຸນມີເປັນຫຍັງຈັ່ງໄຫ້ນີ້ແມ່? ບໍ່ໄຫ້ຈັ່ງໃດ ມັນບໍ່ໄດ້ກິນ ພໍ່ເຕົ່າສ່ຽວ ບັກຫຼ້າເປັນຫຍັງວະນີ້? ມັນບໍ່ໄດ້ກິນເຂົ້າ. ເອົາ ແມ່ຄືບໍ່ໃຫ້ນ້ອງກິນແດ່? ກູບໍ່ໃຫ້ມັນກິນ. ໂອ້ຍ ມັນບໍ່ເປັນດອກ ເວົ້າໄປຈັ່ງຊັ້ນແຫຼະ. ເປັນຫຍັງ? ຢາກໃຫ້ບຸນມາກິນຜູ້ດຽວ ມັນບໍ່ເປັນດອກເວີຍ. ເບິ່ງ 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 ໂອ້ຍ ຜູ້ນາຍເດ້ກັບຄົນເຖົ້ານີ້ ໃຫ້ກິນແຕ່ຜູ້ດຽວ ມັນຈະເປັນລູກນຳກັນເບິດສອງແມ່. ເອົາລະ ເອົາ ເອົາ ໂອ້ຍ ເນາະ. ໂອ້ ມັນຊິເກາະກັນບໍ່? ເອົາ ນັ່ງຍອງໆ ເອົາ ເອົາເດີ. ໂອ້ຍ ບໍ່ຕ້ອງກິນ. ອີ່ຕົວນ້ອງນີ້ແມ່ ນ້ອງມັນນ້ອຍນະ. ມັນມີໂຕ ແຕ່ກູບໍ່ອີ່ຕົວມັນບັກອັນນີ້. ເຂົ້າກໍມີໜ້ອຍດຽວຊ້ຳ. ເຂົ້າມັນມີໜ້ອຍດຽວ. ເປັນຫຍັງແມ່ຄືປາດຖິ້ມລົງກະລາແບບນີ້ແມ່? ໂອ້ຍ ໜ້ອຍດຽວ ເຮົາຕ້ອງກິນ ມັນຕ້ອງເບິດ. ແມ່ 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 ຖາມ ຖ້າປາດຖິ້ມມັນກໍບໍ່ເບິດ. ໃຫ້ຖາມແຈ້ງໆຊະ ແມ່ເປັນຫຍັງຈັ່ງວ່າໄປຊັງແຕ່ວ່າບຸນມີແທ້? ມັນເປັນຫຍັງແທ້ໆ? ຕົ້ນປາຍສາເຫດມັນເປັນຫຍັງແທ້ແມ່? ສາເຫດມັນເຮັດໃຫ້ພໍ່ມັນຕາຍ. ໂອ້ຍ ຄືຊ່າງເປັນແທ້. ເປັນຫຍັງມາຊ່າງເປັນ? ກະຕອນແມ່ອອກມາ ກະມັນ ພໍ່ລາວຕາຍເສຍຈັກຫຼາຍ ມັນແກ່ກຳລາວຮອດພຽງໃດ. ບັດວ່າບຸນມາອອກມາເປັນຫຍັງພໍ່ບໍ່ຕາຍ? ເອົ້າ ບັດບຸນມີອອກມາປັບພໍ່ຕາຍປຸບ ກະເປັນຍ້ອນມັນຕະວ່າເຮົາຈະຕາຍ. ໂອ້ຍ ມັນຊິເປັນບໍ່ແມ່ ມັນເປັນລູກໂຊກຊະຕາຂອງເຮົານະ. ສະແດງວ່າມັນນີ້ເປັນຂວາງບໍ່? ມັນບໍ່ເປັນດອກ. ມັນບໍ່ດີ. ຊິໄປໂທດນ້ອງຂ້ອຍຫຍັງແມ່? ມັນພໍ່ມັນບໍ່ຕາຍ ກູກໍບໍ່ທຸກປານນີ້. ໄຮ່ນາຕາກ້າກູກໍຍັງ. ນັ້ນ ໄປບໍ່ຫຼ້າໄປ. ໂອ້ ເອົາມາເງິນນີ້ ໃຫ້ກູໄປຊື້ມາ. ມຶງໄປທາງໃດ ມຶງບໍ່ເຄີຍຫາກູຈັກເທື່ອ. ເງິນຄຳກະແກ້ວເຂົາໃຫ້ ມຶງກໍຊື້ຂະໜົມກິນເບິດ. ຄັນມຶງຮັກກູ ມຶງກໍເອົາຂະໜົມມາໃຫ້ກູກິນ, ເຂົາໃຫ້ມຶງຊື້ຂະໜົມມາໃຫ້ກູກິນ. ອັນນີ້ມຶງບໍ່ຮັກກູ ກູກໍຊັງມຶງ. ມຶງເຂົ້າໃຈບໍ່? ຜູ້ເດີມີສາຍຟັງຄຳເວົ້າ ໂອ້ຍ ພີ່ນ້ອງເອີຍ ບຸນມີສາຍຟັງຄຳເວົ້າ ອົກຂອງເຮົາ ມັນຟ້າຜ່າເອີຍ. ມຶງບັງຕີ ພໍ່ເຖົ້າອັນນີ້ ມັນຍັງຢາກເວົ້າວ່າບຸນຄຸນຂອງພໍ່ຂອງແມ່ ມັນໜັກກວ່າພໍ່ຜາ. ແຕ່ມຶງນີ້ບໍ່ຈັກ ໃຫຍ່ຂຶ້ນມາຊື່ໆ. ໂອ້ຍ ໂອ້ຍເດ້ດູ ຟັງສຽງຈາແມ່ລາ ປ່ອຍບຸນມີ ໂດຍສຳເບີມາ. ລາວຮັກແຕ່ຜູ້ດຽວລາວເອີຍ. ພີ່ນ້ອງເອີຍ ວ່າບຸນມີດີຊົ່ວຊ້າ. ໂອ້ຍ ພີ່ນ້ອງເອີຍ ວ່າບຸນມີດີຊົ່ວຊ້າ ສ້າງມາເກີດລອງເປັນຄົນລີດູ. ແມ່ພໍ່ກູນີ້ ກູຢາກ ໂອ້ຍ ກູຊິຢຽບມັນຕາຍບໍ່ວ່າບາດນີ້. ເສົ້າໆ ບໍ່ຕ້ອງ ໄດ້ ໄດ້ເດ້ ວ່າບຸນມີພາຈົນ ວ່າພໍ່ຕາຍເປັນຕາມື ຕາ. ຄັນລາວສ້າງລາວເຮັດຈັ່ງໃດກໍ ແມ່ເຮົາລາວເຖົ້າແລ້ວ ລາວລືມໜ້າລືມຕາ. ອ້າຍພີ່ເອີຍ ບຸນມີສາວນ້ອງເຂົາ. ໂອ້ຍ ເຮັດຫຍັງ? ໄດ້ ໄດ້ເດ້ ບຸນມີສາວນ້ອງເຂົາ ແມ່ຂອງເຮົາ ລາວໄປຊື່ ລາວໄປຊື່. ເອົາໄປເຊື່ອງດີກວ່າ ໃຈມາກິນ ເອົາໄປເອົາຫາດີກວ່າ ໄປເປັນເຮົາໄປບ້ານເຂົາ. ໂອ້ຍເດ້ດູ ບຸນມີສາຍບໍ່ ຢູ່ໃນເມືອງດອກຜ່ານເບີ ໂອ້ຍ ແມ່ເດີແມ່ ແມ່ ທຸກສິ່ງຢ່າງນັ້ນ ບຸນມີບໍ່ຮູ້ເລື່ອງຄວາມຈິງແບບນັ້ນເລີຍ. ບຸນມີບໍ່ໄດ້ຢາກໃຫ້ພໍ່ຕາຍ ຢາກຢູ່ຮຽງກັບເຈົ້າ. ບຸນມີເກີດມາກໍຢາກເປັນຄົນຮັ່ງຄົນມີຄືກັນ. ບຸນມີບໍ່ຢາກເປັນຄົນທຸກດອກແມ່. ມັນບໍ່ເປັນນຳບຸນມີດອກແມ່. ບໍ່ເປັນນຳມຶງຊິເປັນນຳໃຜ? ມັນກໍຕ້ອງເປັນນຳມຶງຕະຫຼະ ເຂົາຈັ່ງຕາຍ ກູຊິບອກມຶງ. ອີແມ່ລາວເຮັດໃຫ້ໄຫ້. ແມ່ ຫຍັງ? ຄ່ອຍອົດໃຈເອົາສາ ນ້ອງມັນຍັງນ້ອຍ ຍັງບໍ່ທັນຈັກຫຍັງແມ່. ຈັ່ງໃດ ຈັ່ງໃດກໍອີ່ຕົນບຸນມີໃນຕົວມັນແມ່ເນາະ. ຂອບໃຈເດີ ບຸນມີ. ຈັ່ງໃດກໍຢ່າ ຄ່ອຍອົດເອົາກ່ອນນະນ້ອງນະ. ແມ່ເຮົາລາວເຖົ້າແລ້ວ ລາວບາງທີກໍລືມໜ້າລືມຕາ ນ້ອງບໍ່ຕ້ອງເສຍໃຈນະນ້ອງນະ. ຫຍັງບໍ່ຫຍັງກໍຢູ່ນຳກັນນີ້ລະ ມີແມ່ຄົນດຽວ. ບັກເຕົ່າ ກູມອບໃຫ້ມຶງເບິ່ງນ້ອງກູນີ້ດີໆເດີ. ຈັ່ງໃດກໍໃຫ້ມຶງເບິ່ງ ກູຊິເປັນຄົນຍອມເອົາແມ່. ບໍ່ເປັນສັງດອກ. ຍິນບໍ່? ສ່ຽວເອີຍ ບໍ່ເປັນສັງດອກ ກູຊິເບິ່ງມັນເອງ. ໃຫ້ຮັກສານ້ອງນີ້. ແມ່ ຂ້ອຍໄປເຮັດວຽກກ່ອນເດີ ຄາວດຽວເດີ. ເອີ ໄປໂລດ ໄປໂລດ. ບໍ່ຕ້ອງເຮັດດອກລູກຫຼານ. ບໍ່ເຮັດຈັ່ງໃດ? ເອົາໄປຢູ່ໃນເຮືອນ ປັດເຮືອນບ່ອນນອນ. ໂດຍ ໂດຍ ໂດຍ. ເບິ່ງໄດ ໄປຕີນ້ອງຂ້ອຍໄດ. ເອີ ແມ່ບໍ່ຕີ. ແມ່ນຫຍັງ? ເຕົ່າ ເຕົ່າ ກູຝາກນ້ອງກູດີໆນະ. ແມ່ນຫຍັງບຸນມີ? ບຸນມີ ແມ່ລາວເຖົ້າແລ້ວ ລາວລືມໜ້າລືມຫຼັງ ມຶງເບິ່ງລາວດີໆ. ບຸນມີເຮັດງານເບິດມື້ ບຸນມີເມື່ອຍ ບຸນມີຫິວເຂົ້າຫຼາຍ ເດີ ບຸນມີເປັນສະຄິວເຂົ້າ. ຖ້າຫາກວ່າບຸນມີບໍ່ໄດ້ກິນເຂົ້າໃນຄັ້ງນີ້ ບຸນມີຄົງຊິໄປຕັກນ້ຳຂຶ້ນທ່າບໍ່ໄດ້ດອກແມ່. ບັກບຸນມີ ກູບອກມຶງຫຼາຍເທື່ອແລ້ວ ຖ້າເຂົ້າໜ້ອຍດຽວ ໃຫ້ມຶງກິນໝົດຢູ່ທີ່ໄຟ ບໍ່ຕ້ອງເອົາໄວ້ໃຫ້ກູກິນ. ບັດມາແລ້ວຢາກກິນເຂົ້ານຳແມ່ ຢາກໃຫ້ແມ່ປ້ອນ ບັດແມ່ບໍ່ໃຫ້ກິນ. ມຶງບອກບໍ່ຢາກກິນດຽວນີ້ ຢາກ ຢາກແຮງ. ບໍ່ຢາກເຮັດຈັ່ງໃດ ຄົນໄດ້ນີ້. ເອົ້າ ກິນແມ່ ຄັນມຶງຢາກນຳແມ່ມຶງ ແມ່ມຶງປ້ອນໃຫ້ກິນໂລດ. ກິນ ກິນໃຫ້ມັນເບິດ. ກິນຈັ່ງໃດບໍ່ແມ່ນໄກ່? ໄກ່ຫຼືຄົນກໍຕ້ອງກິນ. ໂອ້ຍ ແມ່ເປັນຫຍັງຄືຫວ່ານເຂົ້າລົງຂີ້ດິນແບບນີ້? ບຸນມີຊິກິນໄດ້ຈັ່ງໃດ? ເປັນຫຍັງຊິກິນບໍ່ໄດ້? ຮະ? ເປັນຫຍັງມຶງກິນບໍ່ໄດ້? ມຶງກິນບໍ່ໄດ້ ກິນ ກິນແລ້ວມັນເບິດ. ຈັກແລ້ວ ກິນເຂົ້າໃນຂີ້ດິນ ຊິກິນເປັນບໍ່? ເອີ້ນໄກ່ ພີ່ນ້ອງເອີຍ ໄດ້ເດ້ ບຸນມີເຂົ້າ. ສົມນ້ຳໜ້າມຶງ ມຶງກິນນຳກັນເດີຄືໝານີ້. ໂອ້ຍ ພີ່ນ້ອງເອີຍ ໄດ້ເດ້ ບຸນມີເຂົ້າ ມື້ເຊົ້າໄປ ຍັງໃສ່ແມ່ ໂອ້ຍ ຍໍມືໃສ່ກູເຮັດຫຍັງອີກແລ້ວ? ໂອ້ຍ ໄດ້ຮູ້ສັ່ງຫຍັງໂຕກັນຄັກແທ້ ບຸນມີລູກແມ່ຄື ມຶງບໍ່ທັນຮູ້ວ່າກູສັກມຶງຕິນີ້ ເອີ ກະຍັງວ່າກູສັກມຶງ ກູບໍ່ໄດ້ຮັກມຶງ ໃຫ້ມຶງຈຳໄວ້ໃນໃຈ ບັກບຸນມີ. ສັກກະສັກໂພດສັກເບືອດອກ ສັກບໍ່ໃຫ້ກິນເຂົ້າກິນນ້ຳ. ເບິ່ງ ເບິ່ງຕິ ມັນລະໂອ້ຍ ລາວກະທຳກັບໂອດໂອດ ໂອ້ຍ ໄດ້ເດ້ ທ້າວເນມເຫັນລໍປັນເຂົ້າທີ່ມອງແລ້ວລົງໃຈ. ຖ້າເພິ່ນສັ່ງແລ້ວເຮັດຈັ່ງໃດກໍບໍ່ຖືກລະວ່າເອີຍ. ອ້າຍພີ່ເອີຍ ກິນກະກິນບໍ່ໄດ້. ໂອ້ຍ ກິນກະກິນບໍ່ໄດ້ ທ້າວຍັງດີມືໄປ ຈະເອົາເຂົ້າແມ່ນວ່າ. ເຈັບນ້ອຍ ກິນໃຫ້ມັນເບິດ ມັນມາເຂົ້າເມົານຳເທົ່າໃດດຽວນີ້. ໂອ້ ທ້າວເນມເຫັນວ່າປັນເຂົ້າ ໂອ້ຍ ທາງດີເກືອແກງ. ລະວ່າເຮັດຄືເປັດຄືໄກ່ນີ້ ຈ້າຍ ຊິໄປກິນໄດ້. ແມ່ທ້າວເອີຍ ເຈົ້າຊິງສາກັນນ້ອງໂດຍ. ໂອ້ຍ ແມ່ທ້າວເອີຍ ເຈົ້າຊື່ສາວແທ້ນ້ອຍ ຄືຊິບໍ່ຫວັງຄອຍ ໂອ້ຍ ທາງດີຢ່າງຕາຍ. ມຶງຕ່ອຍແຮງນີ້ ມັນຈະບໍ່ໜັກ ບໍ່ແມ່ນສຽງເອົາໃຈ. ໂອ້ຍເດ້ດູ. ໂອ້ຍເດ້ນ້ອງ ວ່າໃຈສາຢູ່ຂ້າງບ້ານ ທັງຫິວເຂົ້າບໍ່ໄດ້ກິນ. ໂອ້ຍ ນ້ອງພີ່ນ້ອງ ນ້ອງພີ່ນ້ອງ. ຈັ່ງໃດແລ້ວ ຫຼ້າເອີຍ ກູຢາກໃຫ້ກິນ ລາວກໍຮ້າຍຢູ່. ບຸນມີຄົນໜຶ່ງ ທັງເມື່ອຍກາຍທັງຫິວເຂົ້າ ແທບບໍ່ມີແຮງຮອດຊິຍ່າງ. ແມ່ເພິ່ນຊັງກຽດທ້າວ ຄືລາວນັ້ນຢາກໃຫ້ລາວຕາຍ. ບັດວ່າທາງຝ່າຍອ້າຍຕົນແມ່ນັ້ນບໍ່ຊັງ ແມ່ນັ້ນຄອຍຖະໜອມຮັກຕັ້ງແຕ່ບຸນມາເຈົ້າ. ແມ່ ເປັນຫຍັງແມ່ຄືຮັກລູກບໍ່ທໍ່ກັນແບບນີ້? ບຸນມີກໍເປັນລູກຂອງແມ່ຢູ່ເດ້ແມ່. ກໍລູກຂອງກູ ກູຈະເຮັດຈັ່ງໃດກໍໄດ້. ມຶງປຽບສະເໝືອນໄກ່ໃນກຳມືກູ ກູຈະບີບຄໍມຶງຕາຍຍາມໃດກໍໃຫ້ຕາຍໄດ້. ເຂົ້າໃຈບໍ່? ມຶງບໍ່ມາຍ້ອນເວົ້າໃຫ້ແມ່ມຶງ ອັນນີ້ແມ່ມຶງ ໃຫ້ມຶງດ່າຄັກໆ ນີ້ແມ່ມຶງ. ລູກຂອງເຈົ້າຢູ່ຈັ່ງໃດ ຈະວ່າຮັກແຕ່ຜູ້ດຽວ ຟັງແຕ່ຜູ້ດຽວ. ໂອ້ຍ ມື້ນີ້ໄປຫາເຮັດວຽກ ບໍ່ຕ້ອງກິນເຂົ້າມື້ນີ້. ວ່າ ໄປ ບໍ່ໄດ້ກິນເຂົ້າ ຈະວ່າຊິໄດ້ເຮັດວຽກໄດ້. ເປັນຫຍັງເຮັດບໍ່ໄດ້? ກູບໍ່ໃຫ້ໄປ ບໍ່ຕ້ອງມາແນມໜ້າກູ. ໂພດຕົວອີ່ຫຼີແມ່. ໂອ້ຍ ແຕ່ເຖົ້າໄປເຮັດອີ່ຫຍັງ? ເຮັດວຽກ. ມີທາງດີມີແຕ່ນາງໄປນາ ພໍສະທ້າຍຟັງກ່ອນ ຟັງເບິ່ງໄມ້ແກ່ນດອນ ພວງສີດິນກົງໄວ້. ໃຜຊິໄດ້ນາງໃຫຍ່ ຄອຍຟັງເບິ່ງລອງນຳຄຳນີ້ແລ້ວ ເກີດມີມັນຄົງຊິເລື່ອງຈິງບໍ່ອີງອ້າງ ເຝົ້າຟັງຟັງຄົນອື່ນ. ແລ້ວສະບາຍດີ ມື້ນີ້ຕີຄວນຫຼາຍ ຫຼິ້ນບໍ່ໄດ້ປານໃດ ຕຸບໆໆ ຢູ່ທາງຂ້າງ ບໍ່ມີສະມາທິເລີຍ. ສະບາຍດີເບິດທຸກຄົນເດີ ມ່ວນແທ້ເດ້ ຂອບໃຈເດີ. ເອົາ ກູຢູ່ໄຟນະ ກູໄປຖ່າຍ. ໂອ້ຍ ສຽງຜູ້ໃດລະປາກມາອີ່ຫຼີເລີຍ. ພຸ້ນລະ ຊ່ວງວົງດົນຕີປິດພຸ້ນນະ ຈັ່ງຊິໄດ້ມີອາລົມແດ່ຈັກໜ້ອຍໜຶ່ງ. ລຳຢູ່ໃສ? ລຳຢູ່ເຊລະບຳ. ວັນນີ້ລຳຢູ່ເຊລະບຳເດີ. ໄປຍັງລະ ເອົາ ຂອບໃຈເດີ ໄອ້ພານ ພານ ເອົາໄມ້ປ່ຽນແລ້ວນີ້. ພີ້ ພີ້ ໄມ້ຢູ່ພີ້ ມີໄມ້ຢູ່. ນັ່ງ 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 ເອົາໄມ້ໄປປ່ຽນແລ້ວນີ້. ເອົານີ້ ເອົານີ້ປ່ຽນໃຫ້ແດ່. ບໍ່ລ້າງໄປແລ້ວ. ເມຍຍັງຢູ່ຊິມາຂໍຢູ່ ເຖົ້າປານນີ້ແລ້ວຈະໃຫ້ໄປເປັນໜ້ອຍ ຮະ? ຈະເປັນໃຫຍ່ ເປັນໃຫຍ່ຈະໃຫ້ເມຍເຂົາຍັງຢູ່ນີ້. ບາດນີ້ເດີ ບາດນີ້ເດີ ໃຫ້ກູເປັນໜ້ອຍ ກູຊິກວາດແມ່ມັນໝົດຄືນໝົດວັນແລ້ວ ຜົວກູຕາຍ ບໍ່ໄດ້ເຮັດອີ່ຫຍັງພໍບາດ. ແມ່ມັນເປັນເພື່ອນນີ້ແລ້ວຈະໄດ້ ກໍດີໃຈແມ່ເອງນະ. ໂອ້ຍ ດີໃຈຈັ່ງໃດແລ້ວ ເຂົາວ່າຊິມາຂໍໃຫ້ມັນດີໃຈຕົວະ. ມັນກໍຄົນລະຂໍຕົວະ. ໂອ້ຍ ອົດເອົາຈັ່ງໃດ ລຳຢູ່ເຊລະບຳເດີ. ສະບາຍດີ ເທື່ອນີ້ເຂົາວ່າຊິມາຂໍ ຟັງສຽງແຄນບາງເທື່ອກໍບໍ່ຢາກຊັດເຈນປານໃດ ສຽງດົນຕີດັງຫຼາຍ ມັນຕັ້ງໃກ້ກັນ ໄຮ່ນາປາທາງແລ້ວກໍ 2-3,000 ແລ້ວກໍມັນ ເຈັບ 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 ຮະ? ແມ່ນຊິລົມເນາະ. ສະເພາະຄຳວ່າເຖົ້ານາເຖົ້າດຳເນາະ. ດອກແຕ່ ຂ້ອຍລະຄິດດີໃຈວ່າເຈົ້າຊິຂໍກັນເປັນເມຍນ້ອຍ. ໄວ້ ຜົວຕາຍມານີ້ບໍ່ທັນໄດ້ພໍຫຍັງນຳພະຕາເທື່ອເລີຍ. ແມ່ສາວໆເອີຍ ແຕ່ຜູ້ດຽວຂ້ອຍກໍຍັງບໍ່ໄຫວແລ້ວ ພໍແຮງກໍສອງ ເອົາສອງ ຕາຍຕິຫວາ. ໂອ້ຍ ກໍຢ້ານເຈົ້າຕາຍ ແຕ່ວ່າສອງສາວຄົນທີ່ເຖົ້າປານນີ້ ແຕ່ຄວາມເວົ້າກໍຍັງຫຼົງຫຼາຍຢູ່ຈັງ ຄັນວ່າມາເວົ້າ ມາເວົ້າລູກຈະໄປເປັນນາວນາ ຂ້ອຍກໍຍັງວ່າດີໃຈເດ້ ອັນນີ້ມາ ມາຂໍ ບໍ່ທັນກັນເດີ ມາເດີ ມາເດີ. ເຊີນ ເຊີນ ເອີ້ນລູກໄປກ່ອນເດີ. ເອົາ ກໍຊິນັ່ງຕາຍຢູ່ເດີ ຍາຍ ທຸກສາມ. ຢ່າມາເວົ້າລູກຄົນໄປເປັນບ່າວນາຕິ. ແມ່ນ ຄັນມາເອົາຜູ້ດຽວຊິບໍ່ແລ້ວ ຊິໄດ້ກໍສອງສາມຄົນ. ແມ່ນຕິ ຂ້ອຍດີໃຈຢູ່ດອກ ຄັນວ່າຊິເວົ້າເປັນນາງລາວມານາ ເຈົ້າ ຂ້ອຍມີລູກຊາຍສາມຄົນພຸ້ນ. ໂອ້ຍ ພໍດີແລ້ວ ເພາະວ່າລູກສາວຂ້ອຍກໍຜູ້ດຽວ. ໂອ້ ດີຄືກັນ ຄັນວ່າຈັ່ງຊັ້ນ ເຈົ້າໃຫ້ເທົ່າໃດ? ໃຫ້ຜູ້ລະ 10 ສອບຊະ. ບໍ່ແຕ່ວ່າ ໂອ້ຍ ບໍ່ເຄີຍໄດ້ 300-400 ສອບ ກໍຊິໃຫ້ຢູ່ 80 ສອບພຸ້ນແຫຼະ. ດີໆ ຄັນຈັ່ງຊັ້ນ ແຕ່ຖາມລູກຊາຍຢູ່ ເພິ່ນຊິໄປຢູ່ບໍ່? ຄົນນີ້ ມານີ້ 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 ມານີ້. ຄັນຈັ່ງຊັ້ນເຈົ້າເມືອກ່ອນເດີ. ຄັນວ່າໃຫ້ຈັ່ງຊັ້ນ ຂ້ອຍຊິເວົ້ານຳລູກຊາຍຂ້ອຍກ່ອນ. ເອີ ກ່ອນຂ້ອຍຊິມາ ຂ້ອຍສັນຍາກ່ອນເດີ. ເອີ ສັນຍາອີ່ຫຍັງ? ເວລາໄປຮອດບ້ານຮອດເຮືອນຂ້ອຍ ເພາະວ່າຂ້ອຍກໍມີລູກສາວດຽວ ຮັກກັນແຕ່ງແພງຕ່າງໆ ເມື່ອຮອດບ້ານຮອດເຮືອນ ເປັນຄົນການຄົນງານ ເປັນບ່າວໄຮ່ບ່າວນາ ຫ້າມເຮັດຕາສົ້ມຕາຫວານ ຕາເຄັມຕາຈາງ ຢ່າໃຫ້ເຮັດໃສ່ລູກສາວຂ້ອຍເດີ. ຂ້ອຍເມືອກ່ອນ. ລູກຊາຍຂ້ອຍຮູ້ບໍ່ຮູ້ ບອກອີ່ຫຍັງກໍຟັງຄວາມມັນບໍ່ໄປດອກ ມັນຈັກຖານະມັນດີ. ໄປເມືອ ເມືອ ແຄ່ນີ້ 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 ຂອບໃຈເດີ. ເອີ ເອົາກັບກ່ອນ ຂ້ອຍຊິຍ່າງກ່ອນເດີ. ແມ່ ເພິ່ນມາຫຍັງແມ່? ແມ່ເອີ້ນບຸນມີມາຈັ່ງໃດແມ່? ແມ່ເອີ້ນມາມື້ນີ້ ເຫັນບໍ່? ພໍ່ຕາແສງເພິ່ນມາມື້ນີ້ ເພິ່ນມາເວົ້າເຂົ້າບ່າວໄຮ່ບ່າວນາ ແມ່ກໍມີແຕ່ລູກຊາຍສອງສາມຄົນເທົ່ານັ້ນ. ແມ່ຊິໃຫ້ພວກເຈົ້າໄປເຮັດໄຮ່ເຮັດນາ ເພາະວ່າໄຮ່ນາຕາກ້າຂອງແມ່ກໍໝົດໄປແລ້ວ ລົດອີແຕນຊິໄຖນານຳເຂົາກໍບໍ່ມີ ຍ້ອນທຸກຍ້ອນຍາກ. ຈັ່ງຊັ້ນແມ່ຈຶ່ງວ່າຢາກໃຫ້ພວກເຈົ້າໄປເຮັດໄຮ່ເຮັດນາ. ມາລູກຫຼ້າ ໄດ້ຍິນຢູ່ບໍ່ແມ່ເວົ້າ? ເວົ້າຫຍັງແມ່? ເອົ້າ ພໍ່ຕາແສງເພິ່ນມາເວົ້າ ເພິ່ນໄປເຂົ້າບ່າວນາເພິ່ນນະ ສອງສາມຄົນ ເພິ່ນຊິໃຫ້ 80 ສອບຕົວະ. ເອົາ ເປັນບ່າວນາຕິ? ໂອ້ ຊັ້ນຕິແລ້ວ ແຕ່ວ່າມື້ນີ້ແມ່ວ່າຈັ່ງໃດ? ແມ່ກໍຕອບຕົກລົງແຫຼະເນາະ ຂອງເຮົາບໍ່ມີໄຮ່ມີນາເດ້ລູກ. ໂດຍ. ກໍຮ້ອນເຮືອນຫ້າຟ້າຫົກ ແຕ່ລົດອີແຕນເຮົາຊິໄຖກໍບໍ່ມີ. ມັນບໍ່ໄປຫາຈັ່ງຊັ້ນ ມັນກໍບໍ່ໄດ້ກິນໄດ໋ລູກຫຼ້າ. ບໍ່ ບັດນີ້ສ່ວນວ່າທ້າວຄຳໄພ ນີ້ລະດອກຟັງຄຳເດີ ແມ່ຈານ້ອງຕອນນີ້ເອງ ບຸນມາເນາະ ຂ້າຊິຝາກວ່າພວກເຈົ້າທັງສາຍໃຈຜູ້ເປັນແມ່ ຄຳເອີຍ ລູກຊິໄກລົງຈາກເຈົ້າ ມາລາມາຫ້ວຍຢູ່ດີ ລະສ່ວນວ່ານ້ອງຜູ້ນີ້ ນ້ອງຜູ້ນີ້ ຄຳໄພລະບຸນມີ ລະແມ່ຄຳ ທ້າວຊິຝາກຄຳເຈັບ ດອກຢູ່ນຳຕົ້ນແກ້ວ ລະມີແນວໃດທ້າວຊິໄປນອນກັບເພື່ອນສະຫາຍ ດອກຄືສ່ຽວພຸ້ນແລ້ວ ຄືສ່ຽວເຕົ້ານ້ອງຂ້ອຍ ຕົ້ນແກ້ວອີແມ່ຄິງ ລະສ່ວນນ້ອງຜູ້ນີ້ ຜູ້ນີ້ ທ້າວຂໍຝາກສາຍໃຈທີ່ແລ້ວ ລະແມ່ ລະແມ່ຊິມີຄັນ ຢ່າຊິເກເລກັບທ້າວ ບຸນມີນ້ອຍຍັງເປັນນ້ອຍ ພວກຂະນ້ອຍໄວ້ແມ່ເອີຍ ທັງສາຍໃຈລູກມີຮ່ວມຕັ້ງແຕ່ນ້ອງ ຜູ້ນ້ອຍລວມນ້ອງໄປ ລະແມ່ນີ້ກະນ້ອງທ້າວຊິໄດ້ ນ້ອງຊິໄດ້ເຂົ້າທີ່ນ້ອງຂອງເຂົາພຸ້ນແລ້ວ ລະໄປທຳນາ ເອົາ ເອົາ ກໍເຂົ້າມານ້ອງຕົ້ນແກ້ວ ລະແມ່ຄັນລູກຊິລາຄັນໃຫ້ຜູ້ເປັນແມ່ ລະຄອຍຄອຍນ້ອຍຢູ່ບ້ານເດີເຈົ້າ ທີ່ແມ່ທີ່ເດີນ້ອງ ໂອ້ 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 ແມ່ເອີຍ ລູກຊິຂໍລາເຈົ້າສາຍໃຈຜູ້ເປັນແມ່ ແຕ່ຂໍຝາກຮັກຝ່າຍນ້ອງບຸນມີໜ້ອຍຢູ່ນຳ ບຸນມີຍັງໜຸ່ມຍັງນ້ອຍ ໃຫ້ບຸນມີດູແລເບິ່ງແມ່ຊະເນາະແມ່ເນາະ. ບໍ່ໄດ້ ບໍ່ໄດ້ລູກຫຼ້າ. ເປັນຫຍັງແມ່? ແມ່ເຖົ້າສ່ຳນີ້ ພໍເຮັດກິນເຮັດຢູ່ ຢູ່ເຮືອນໄດ້ຢູ່ ບໍ່ຕ້ອງເປັນຫ່ວງແມ່. ຖ້າໄປຜູ້ດຽວ ຊິໄດ້ເຂົ້າຫຼາຍປານໃດ? ທຳມະດາຕ້ອງໄປເບິດສອງຄົນສາມຄົນ ມາຈັ່ງໃດບຸນມີ? ບໍ່ຕ້ອງຫ່ວງແມ່ດອກລູກຫຼ້າ. ເລື່ອງບຸນມີນີ້ບໍ່ເປັນຫ່ວງແມ່ ໂຕຍາມແລງໃຜຊິໜຶ້ງເຂົ້າມາໃຫ້ທາງແມ່ ໃຜຊິກາງເຄື່ອງໃຫ້ ທາງເຈົ້າຢູ່ສະບາຍເດີແມ່. ບຸນມີ ຄັນກູເວົ້າຍາມໃດ ມຶງກໍຕອບກູຍາມນັ້ນ. ຄັນກູວ່າໃຫ້ໄປ ມຶງກໍຕ້ອງໄປ. ຄັນກູຮ້າຍແລ້ວ ມຶງກໍວ່າກູຮ້າຍ. ໄປໂລດ ໄປເຮັດໄຮ່ເຮັດນາ. ເອົາຈັ່ງຊີ້ຊະແມ່ ເອົາຈັ່ງຊີ້ຊະແມ່ ຄັນຊັ້ນນະ. ບຸນພາຊິເອົານ້ອງໄປນຳລະ ໃຫ້ແມ່ຖ້າຢູ່ບ້ານເດີ ດຽວຊິເອົາໄປນຳພໍ່. ເອົາໄປເບິດສອງຄົນສາມຄົນ ດຽວໄປເບິດນັ້ນລະ. ນີ້ແມ່ຊິໄປຫາກິນເຂົ້າກ່ອນໄດ໋ບັກກ້ຽງ. ໂດຍ ໂດຍ ໄປ ໄປ ໂຊກດີເດີແມ່ເດີ. ຊາກໍຊາບໍ່ໄດ້ພີ່ນ້ອງ ຕີກໍຕີບໍ່ໄດ້ເນາະ ແມ່ລະເຖົ້າແລ້ວ. ຈັ່ງໃດມັນກໍມາຄຽດເນາະ ຄຽດໃຫ້ນ້ອງຂ້ອຍ. ສາເຫດທີ່ວ່າຄຽດໃຫ້ນ້ອງຂ້ອຍ ອອກບຸນມີມາ ພໍ່ກໍເລີຍປ່ວຍເສຍຊີວິດເນາະ ເອົາ ເປັນນຳບຸນມີເກີດຂຶ້ນມາ. ໂອ້ຍ ເປັນເວນພີ່ນ້ອງ ບໍ່ຕີດອກ ແມ່ເຖົ້າແລ້ວເນາະ ແມ່ເຖົ້າ. ໄປ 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 ເອົາໄປ ພາໄປເນາະ. ຈ້າ ເອົາຈັ່ງໃດເນາະ ລຳເພີນຢ່າງດຽວ. ເອົາລຳເພີນຢ່າງດຽວ. ຜູ້ໜຶ່ງຂໍຊາວແດງ ຜູ້ໜຶ່ງຂໍກຸຫຼາບແດງ ຊິເອົາຈັ່ງໃດ? ເອົາກຸຫຼາບແດງໃຫ້ເພິ່ນຊະ. ເອົາສອງຊ່ອ. ເອົາກຸຫຼາບແດງກັບສາວແຫຼພ້ອມໂລດ ເອົາເພິ່ນສອງເລີຍ ຮວດໃຫ້ເລີຍໂລດ. ຜູ້ໃດຂໍ ມີບໍ່ ພີ່ນ້ອງເຮົານີ້ບໍ່ ເອົາ ເອົາ ສວດໆໃຫ້ເພິ່ນເລີຍ. ເອົາ ພີ່ນ້ອງລຸກຂຶ້ນມາ ພ້ອມກັນ ພີ່ນ້ອງລຸກຂຶ້ນມາທຸກຄົນໂລດ. ເອົາ ມ່ວນຊື່ນນຳກັນ ກູໄປກ່ອນເດີ. ເອົາ ໃຫ້ເພິ່ນມາສອນເດີ. ກຳລັງບານທີ່ອ້າຍສົ່ງ ມອບໃຫ້ແມ່ສົມບູນ. ນໍ ສາ. ເອົາບໍ່ໄວ້ເບິດສຸຜູ້ສຸຄົນ. 14 ກຸມພາ ວັນວາເລນໄທ ຂອງຂວັນຈາກໃຈລະສັກພໍແລ້ວ ຈາກໃຈດວງນີ້ ທີ່ມັນລະເມີ ຄິດເຖິງເທີໄມ່ມີວັນເລືອ ຢາກສະແດງທີ່ມອບແລກດວງ ເພື່ອເປັນໄອອຸ່ນເມື່ອຍາມທຸກເຫງົາ ຝາກໄວ້ກະຊິບຫົວໃຈເບົາໆ ເມື່ອວັນຄືນເຊົ້າລະມັນຄົງຜ່ອນຄາຍ. ຫຼາຍວັນທີ 14 ກຸມພາ ສາຍຈອບລົງຢືນ ເພິ່ນຕິວລົງໄປເຂົ້າມາໃຫ້ເສຍ ເມື່ອທາງດາວກຳລັງລົມກັນສາຍຫົວ ເພິ່ນການນຳຜັກຄິງລາງ ຍັງຈຳໄດ້ຫຼືບໍ່ລືມ ຈະບໍ່ສາທຸ ຄືພໍ່ລະວັງລັກໃນໄທ ຫົວໃຈທີ່ມອບໃຫ້ນາງ ກຸຫຼາບສີແດງປັນພາເດີນທາງ ນ້ອງຄິດລະຂອງພີ່ສະບາຍ ນ້ອງຄິດລະຂອງພີ່ສະບາຍ ຕື່ນເຕັ້ນກັນໄດ້ລະມາຈັດເນາະ. ໄດ້ເສື້ອລະຕ້ອງ ປະທານຍັງມາ ປະທານຍັງມາ ປະທານຈະທານຈະຫຼວງລົງມື ໄປສຽງຊີວິດລະຂໍຕໍ່ໄປ ເຖິງມັນໄປຊິກວ້າງ ກຣາບແມ່ເຈົ້າເອີຍ ຂໍເຈົ້າຈົ່ງຟັງ ວັນໃດເຂົາສັ່ງເຈົ້າຈົ່ງຄືນມາ. ຂຶ້ນມາບ້ານເຮືອນຊານບ້ານເກົ່າ ທີ່ເດັດນະເຈົ້າລະຄົນດຽວຜູ້ນ້ອຍ ທີ່ພໍ່ລະຄົນສົ່ງເດີນທາງໃຫ້ ທີ່ພໍ່ລະຄົນສົ່ງເດີນທາງ ທ່ານຂ້າບ້ານໄປສ້າງສົມເພື່ອນນາງນ້ອຍ ໃຫ້ສົ່ງຄືນເດີນທາງນ້ອຍ. ອະທິບາຍເຮັດຈັ່ງໃດກໍໂອ້ສີ. ເອົາ ມອບໃຫ້ອີກຄັ້ງກັບພໍ່ບັດນີ້ ສາວແດ່ບ້ານນາ. ໄດ້ມາພົບຜູ້ງາມຊື່ສາວແດ່ ໂອ້ ສາວແດ່ບ້ານນາ ຕາວ່າໃຫ້ຄົນນ້ອງຄືນນັ້ນ ສຸກສັນລູກຫຼານໂທໃນງານພາສາມັກຄີ ໂອ້ ສາວແດ່ບ້ານນາ ເຈົ້າສວຍເດັ່ນ ດັ່ງພະຈັນວັນເພັນ ນ້ອງເປັນສິ່ງໃໝ່ຂອງຝາກຮັກນ້ອງ ຝາກໄມຕີໂປດສົງສານປານີ ແລ້ວເຮັດແນວໃດ ອ້າຍນີ້ຈາກບ້ານນາ ມາຫານ້ອງຫວັງຂໍພອນເຂົ້າມາ ໃຫ້ສົດໃສ ຂໍໃຫ້ນ້ອງຄົນດີ ຈົ່ງເຫັນໃຈ ທີ່ວ່າອ້າຍຍາກຈົນ ຄົນໜຶ່ງບໍ່ມີ ອ້າຍຈາກເງິນທອງມາຂໍແຕ່ງ ຖ້າລົງແພງອ້າຍພ້ອມ ຢ່າໄປຂໍ ຂໍໃຫ້ນ້ອງຄົນດີ ຕັ້ງຕາລໍ ນ້ອງຈຶ່ງລໍວັນໜຶ່ງ ວັນໜຶ່ງວິວາ. ຂອບໃຈເດີ ຂອບໃຈສຳລັບທຸກຄວາມໃຈ ຂອບໃຈຫຼາຍໆ ຢ່າຄິດວ່າເປັນເລື່ອງຂອງເຮົາດ້ວຍທຸກຄົນ. ໄດ້ມາພົບຄົນງາມ ຊື່ສາວແລ ໂອ້ ສາວແລບ້ານນາ ຕາວ່າໄດ້ພົບນ້ອງຄືນນັ້ນ ສຸກສັນລາໂທໃນງານພາ ໂປດສົງສານປານີ ແລ້ວເຫັນໃຈ ອ້າຍມີການບ້ານນາ ຂໍເຂົ້າມາໃຫ້ສົດໃສ ຂໍໃຫ້ນ້ອງຄົນດີ ຈົ່ງເຫັນໃຈ ທີ່ບໍ່ອາຍຍາກຈົນ ຄົນບໍ່ມີ ອ້າຍຈະຫາເງິນທອງ ມາຂໍແຕ່ງ ມາຫຼອກແຟນອ້າຍພໍ ຢາກໄປຂໍ ຂໍໃຫ້ນ້ອງຄົນດີ ຕັ້ງຕາລໍ ນ້ອງຈະລໍວັນນັ້ນ ວັນວິວາ ບັດນີ້ຜູ້ຟັງເອີຍ ນີ້ລະເນາະ ສ່ວນວ່າທາງຝ່າຍເຈົ້າກັບຝ່າຍສຸເສດຖີສົມບູນຊະແລ້ວ ໄລ່ໄປຫາບ່າວນາຢູ່ໃນຕອນນີ້. ບັດນີ້ເນາະ ມາເຖິງທີ່ເຈົ້າແມ່ຈັນສີໄດ້ຄອຍຮ້ອນຊະແລ້ວ ຄອຍຖ້າຜົວກັບລູກນ້ອຍ ໃນຕອນນີ້ຊິຈັ່ງໃດມ່ວນໆ ພີ່ນ້ອງ ຈາກນິທານຕອນຕໍ່ໄປ ລູກຜູ້ຮັກບໍ່ໄດ້ຟັງ ລູກຜູ້ຊັງໄດ້ມ້ຽນດູ ພີ່ນ້ອງ. ພໍເມື່ອສາວນານ້ອງ ລໍຖ້າພໍ່ບໍ່ຄືນກັບ ແສງຕາເວັນໄດ້ລາ ພໍ່ບໍ່ກັບມາປານນີ້ ສຸດນາງນີ້ ຢ້ານພໍ່ໄປມີເລື່ອງ ແມ່ທອງສາເວົ້າບໍ່ພໍ ພໍ່ນາງເອີຍ ຕາເວັນຕົກ ນ້ອງພາມາຄອຍ ພໍ່ນາງນ້ອຍ ບໍ່ອວຍຄືນ ນີ້ນ້ອງ ແມ່ ອີ່ພໍ່ລາວໄປເວົ້າວ່າໃຫ້ບ່າວນາຈັກໄດ້ບໍ່ໄດ້ ຕາເວັນກະຕົກແລ້ວ ຄືບໍ່ເຫັນພໍ່ມາຢູ່ແມ່. ພໍ່ຂ້ອຍໄປເວົ້າວ່າໃຫ້ບ່າວນາ ຈັກວ່າໄດ້ຫຼືບໍ່ໄດ້ ກໍບໍ່ທັນເຫັນມາຢູ່. ລູກວ່າໃຫ້ຂີ່ລົດໄປ ຂີ່ລົດໄປກໍບໍ່ຍອມຂີ່ ຢ້ານເສຍຕັ້ງແຕ່ເງິນ ຂີ່ລົດໄປມັນກໍເປືອງເງິນຊິຕົວະອີ່ຫຼ້າ ຍ່າງເອົານັ້ນລະ. ເດີ ບັດນີ້ລະພໍ່ຈະມາ ມາເຖິງບ້ານ ເຮືອນຊານບ້ານຄືຢູ່ ຄິດນຳແດ່ຄິດນຳລູກມັນນ້ອຍ ສຸດສາລາຂ້ອຍຊິຄອຍ ກັບທັງໂມທະນານ້ອຍແກ້ວແກ່ນ ມະເຫສີບຸນແກ້ວ ນານາງຊິຄອຍມາຄົນດີ ພໍຊິຖີຊິຄືນບ້ານ. ເອົ້າ ແມ່ເທວີ ຢູ່ເຮືອນກັນບໍ່ນໍ? ບໍ່ແມ່ນພໍ່ຈະມານະບໍ່ອີ່ຫຼ້າ? ແມ່ຈັນສີ ເອົ້າ ໂອ້ ອາ ສຸດສາລາ ພໍ່ມາເລີຍລູກຫຼ້າ. ມາແລ້ວຕິທ່ານ? ໂອ້ຍ ມາແລ້ວ. ຊິໄດ້ເວົ້າໄຮ່ເວົ້ານາບໍ່ໄດ້ມາຕິ? ເອົາ ເຂົາຍ່າງນຳຫຼັງນະ ໄດ້ແຕ່ສາມຄົນພຸ້ນແໝ. ໄດ້ສາມຄົນພຸ້ນ ສາມຄົນ. ແມ່ນ ດີໃຈດົງນາ ເຮົາກໍເຮັດຊິແລ້ວໄວຢູ່ດອກ ເພາະວ່າຫຼາຍໆຄົນເນາະ ລູກຫຼານສຸດສາລາເນາະ. ໃສ່ດຳ ເວົ້າໄຮ່ເວົ້ານາ ພໍ່ກໍບໍ່ເຫັນມາ. ເອົາ ເພິ່ນຍັງຍ່າງນຳຫຼັງ ເພາະວ່າ ບໍ່ແມ່ນເຂົາຕົວະແຕ່ລະບໍ່ ພໍ່ໃຫຍ່. ເຂົາແຕ່ໄປຫາເວົ້ານາ ເວົ້ານາແທ້ໆ ແມ່ນເຂົາຕົວະໃຫ້ຍ່າງກ່ອນ ເຂົາບໍ່ມານຳ ຊັ້ນບໍ່ເຂົ້າໃຈ. ເອົາ ສະບາຍດີພໍ່. ເອົາ ພໍ່ຮອດພໍດີແລ້ວນີ້. ອັນນີ້ແຫຼະບ້ານເຮືອນ ບ້ານເຮືອນ. ສະບາຍດີແມ່. ອັນນັ້ນແມ່. ແມ່ນບໍ່? ນີ້ຍ່າງມາແຕ່ສອງສາມຄົນ. ສະບາຍດີພໍ່. ແມ່ນ. ເອົາ ສະບາຍດີ ສະບາຍດີພໍ່. ສະບາຍດີ. ອັນນີ້ລູກຫຼານສຸດສາລາ. ໂອ້ ແມ່ກໍຊື່ ຊື່ບຸນມີ ຜູ້ນັ້ນຊື່ບຸນຄຳເກົ່າ. ໂອ້ຍເນາະ. ອັນນັ້ນຊື່ບຸນເຕົ່າ. ຊື່ຫຍັງເດ້ ບໍ່ໄດ້ຟັງເພິ່ນເວົ້າລະບັດນີ້. ຜູ້ທີສາມມັນຊື່ບຸນເຕົ່າ. ບຸນເຕົ່າ. ບຸນມາ ບຸນມີ ບຸນເຕົ່າ ດອກມັນມີ. ເພິ່ນກໍຢາກມີບຸນຄືກັນຕິເນາະ. ເພິ່ນກໍຢາກມີບຸນນຳເຂົາ ແຕ່ວ່າ ບໍ່ມີເຮັດຈັ່ງໃດ ເກີດມາຊາດດຽວ ບໍ່ມີບຸນເຮັດຈັ່ງໃດ ມີບຸນນຳເຂົາ. ເຫັນເຂົາມີບຸນກໍຢາກມີບຸນ ມີບຸນກູກໍບໍ່ວ່າດອກ ບຸນເຕົ່າ. ພວກມຶງຄືນົກເຄົ້ານີ້ ຍັງວ່າຢາກມີບຸນນຳເຂົາຢູ່. ອ້າວ ນົກເຄົ້າ ນົກເຄົ້າແມວນີ້ຕ້ອງມີບຸນໄດ໋ແມ່. ນົກເຄົ້າແມວມີບຸນ ເຕົ່າ. ໂອ້ ເພິ່ນມີບຸນທີ່ໄດ້ເກີດເປັນນົກເຄົ້າແມວ. ພໍ່ ໃນເມື່ອພໍ່ມາແລ້ວຄືຊິເມື່ອຍ. ແມ່ນ. ພໍ່ຄືຢາກຊິກິນເຂົ້າເນາະ. ໂອ້ ລູກກໍອີ່ແມ່ໄດ້ເຮັດກິນເຂົ້າໃຫ້ແລ້ວ. ແມ່ຈະເຮັດກິນຖ້າຢູ່ບໍ່ລະ? ເຮັດໄປແລ້ວລະ. ສົ່ງໄປຕີພໍ່ນັ້ນລະ. ວ້າຍ ຈະໄດ້ສະໄລຕີຕໍ່ໄປເນາະ. ໂອ້ ກໍຢ້ານອີ່ພໍ່ຫິວເນາະ ພໍ່ໄປຫາກິນເຂົ້າກິນນ້ຳເດີ ເດີ. ໄປກິນເຂົ້າກ່ອນ. ຍັງມາແນມເບິ່ງຂ້ອຍຢູ່ອີ່ພໍ່. ໂອ້ຍ ໂອ້ຍ ບຸນມາ ຄົນໃດຊື່ບຸນມານີ້? ລູກນີ້ລະ. ນີ້ບຸນມາ. ແມ່ນ. ນັ້ນບຸນມີ ອັນນີ້ບຸນເຕົ່າ. ແມ່ນ. ຟັງແມ່ຊິເວົ້າໃຫ້ເຈົ້າຟັງ ແມ່ເອົາເຈົ້າມາເປັນເບົາໄຮ່ເບົານານີ້ ກະຫວັງເພິ່ງພາອາໄສເຈົ້າສາມຄົນເດ້. ໂດຍແມ່. ຄັນເຮັດດີນະ ຄັນໄດ້ເຂົ້າໄດ້ປີນີ້ນີ້ ແມ່ກໍຊິເພີ່ມໃຫ້ອີກ ແຕ່ວ່າຂໍຢ່າງດຽວ. ຂໍຫຍັງແມ່? ແມ່ນັ້ນຮັກລູກສາວແມ່ນັ້ນ ຮັກປານແຕງແພງປານຕາ ບໍ່ຢາກໃຫ້ພວກເຈົ້າສອງສາມຄົນນີ້ເຮັດຕາສົ້ມຕາຫວານໃສ່ເດ້. ມາເປັນບ່າວນາກໍຄືເປັນບ່າວນາ ຢ່າຊິຄິດຫຼາຍກວ່າຫັ້ນ. ເອແມ່ ຂ້ອຍຖາມເຈົ້າໄດ້ ຕາມັນເປັນຈັ່ງໃດຫວາ ຕາສົ້ມດຽວນີ້? ຂ້ານ້ອຍບໍ່ເຫັນຕາສົ້ມຕາຫວານເທື່ອ ບໍ່ເຄີຍດອກ ບໍ່ເຄີຍມີ. ບັກເຕົ່າ. ຕາສົ້ມນີ້ມັນເປັນຈັ່ງຊີ້ ຄັນຕາຫວານມັນເປັນຈັ່ງຊີ້. ຈັ່ງແລ້ວ. ນັ້ນນະ ແມ່ຊິເວົ້າໃຫ້ເຈົ້າຟັງນັ້ນ ບໍ່ຢາກໃຫ້ເຈົ້ານັ້ນຄິດຫຼາຍໄປກວ່າເຈົ້ານາຍກັບລູກນ້ອງນີ້. ໂຕນີ້ຄິດວ່າຄືຊິບໍ່ໃຫ້ເກີດອຸບັດຕິເຫດຍ້ອນກັບບຸນມີ ແລະ ບຸນມາຫຼໍ. ແມ່ຈັ່ງບອກເຈົ້າ ຕ້ອງການທີ່ສຸດຄືບຸນມາຕ້ອງການໃຫ້ມີຄວາມທຸກເທົ່ານັ້ນ ຢາກໄດ້ເຂົ້າມາໃຫ້ແມ່ກິນ ແລະ ພໍໄດ້ແກ້ໄຂໃນຄອບຄົວຂອງບຸນມາເທົ່ານັ້ນດອກແມ່. ຈັ່ງຊັ້ນກໍດີລະບັກຫຼ້າ ແມ່ກໍຄິດຈັ່ງຊັ້ນລະ ຄັນມັນໄດ້ເຂົ້າປີນີ້ ແມ່ຊິເພີ່ມໃຫ້ເຈົ້າອີກ. ໂດຍແມ່. ຄັນຊັ້ນ ດຽວແມ່ຊິໄປຫາແຕ່ງພາເຂົ້າພານ້ຳໃຫ້ເຈົ້າກິນອີ່ຫຼ້າ. ເວົ້າກັບໝູ່ກັບກອງກ່ອນ ເວົ້າກັບອ້າຍກັບນ້ອງດີໆແດ່ ຢ່າຊິຄິດໄປຫຼາຍເດ້ເຈົ້ານັ້ນ. ຈັກຊິໃຫ້ ເປັນແສບເປັນສາວ. ແມ່ກໍບໍ່ຕ້ອງຢ້ານປານນັ້ນດອກ. ກໍຢ້ານລະເນາະ ມີລູກສາວຜູ້ດຽວແມ່. ສະເພາະເນາະ ລູກບໍ່ໄດ້ຜົວນຳເຂົາຈັກເທື່ອແມ່. ແມ່ຊິໄປຫາແຕ່ງພາເຂົ້າໃຫ້ພໍ່ເຈົ້າກິນກ່ອນ. ແມ່ ດຽວລູກຊິເວົ້າກັບເພິ່ນແປັບໜຶ່ງ. ເວົ້າກັບເພິ່ນນີ້ໄດ້. ສະບາຍດີ. ອ້າວ ສະບາຍດີ. ບໍ່ຕ້ອງໄປຖືສາອີ່ແມ່ລາວເວົ້າດອກເດີ. ເອົ້າ ຄືວ່າຊັ້ນນະ? ອີ່ແມ່ລາວເວົ້າໄປຈັ່ງຊັ້ນລະ. ໂອ້ຍ ແນວລູກສາວງາມ ແມ່ລາວກໍຫວງແຫຼະເນາະ. ລາວຫວງ ລາວຫວງໄປຈັ່ງຊັ້ນລະ. ທີ່ຈິງອີ່ແມ່ລາວເວົ້າຈັ່ງຊັ້ນລະ. ເຫັນວ່າປາກຮ້າຍກໍໃຈດີເດ້. ບໍ່ຕ້ອງໄປຖືສາລາວເດີ. ອ້າຍມາດຽວນີ້ຄືຊິຫິວເນາະ. ໂອ້ຍ ແຕ່ເມື່ອຍເຕີບຢູ່. ຄັນວ່າພວກອ້າຍຫິວແລ້ວ ດຽວສຸດສະໜາຊິພາພວກອ້າຍໄປຫາກິນເຂົ້າກິນນ້ຳ ແລ້ວຈະຄ່ອຍໄປລົງໄຮ່ລົງນາເນາະອ້າຍເນາະ. ມື້ໃດຊິອອກເມືອໄຮ່ເມືອນາ? ເອົາເມືອມື້ອື່ນ ລົດຕີ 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 ລົດເທິງລົດຕີ. ຊິພາເມືອນາມື້ອື່ນ. ມື້ນີ້ຊິພາໄປກິນເຂົ້າກິນນ້ຳ ແລ້ວກໍແຕ່ງບ່ອນຢູ່ບ່ອນນອນ. ເອົາຫົວອົກເບິ່ງ. ເອົາ ດຽວສຸດຊິພາ ຄັນຊັ້ນ ສຸດໄປແຕ່ງພາເຂົ້າກ່ອນເດີ. ບຸນມີ ໄປ ບຸນມີກໍຊິເອົາເຄື່ອງໄປເກັບໄປມ້ຽນເນາະ ໃຫ້ເຕົ່າເນາະ. ໄປແລ້ວບໍ່ຫັ້ນ? ໄປກ່ອນເດີ ໄປມ້ຽນ. ໂຊກດີ ໂຊກດີ. ໂອ້ຍ ພີ່ນ້ອງເອີຍ. ໂອ້ ຄືວ່າສໍ້ຄັກເລີຍບັດນີ້. ໄອ້ບຸນມາ. ພໍ່ແມ່ເພິ່ນບໍ່ຢາກໃຫ້ເຂົ້າໃກ້ ອ້າຍ ຊິໄປຫາເຂົ້າໃກ້ເພິ່ນເນາະ. ເອົາໄປແລ້ວ ກູເປັນຫຍັງເຂົາ. ວ່າຊິໄປກິນເຂົ້າ ໄປ ໄປຊະລະ. ເອົາບໍ່ຊື້ແລ້ວເນາະ. ເຮີ້ຍ ເຈົ້າ ເຮີ້ຍ ຄົນກັບເຈົ້າ ຊີວິດ ຂອງຜູ້ເຖົ້າ ບໍ່ຮູ້ຊິຊວນໃຈນ້ອງຈອຍ ແຕ່ນ້ອງເຂົາບໍ່ກິນໄມ້ ຢາກຂໍຜູ້ມາ ຊ່ອຍຍາຍດຳນາລູກບໍ່ມາ ຕາເລຈອ ໄປ ໄປ ເສຍໄປ ເອົ້າ ເອົ້າ ເຈົ້າ ຂອບໃຈເດີ ຂອບໃຈເດີ ເອົ້າ ຂອບໃຈ ຢູ່ດີມີແຮງເນາະ ເຮົາມີຫຍັງອັນນັ້ນ ໂອ້ຍ ຕະຫຼົກເປັນຢູ່ເວີຍ. ໂອ້ຍ ນ້ອງເອີຍ ກະຕັນຍູຄົນຢູ່ແທ້ ກະຕັນຍູຄົນຢູ່ແທ້ ແຕ່ວ່າຕອນຄົນແລ້ວຜູ້ເຖົ້າຈັ່ງບໍ່ໄດ້ ໂອ້ຍ ຜູ້ເຖົ້າຈັ່ງໄດ້ ລ້ຽງຢູ່ໄວ້ ເພື່ອຈະລ້ຽງວ່າແຕ່ນ້ອງເປັນ ແຕ່ເຮົາເປັນຄົນ ນີ້ກະຕົວໄກ່ຫົວໃຈຜູ້ເຮົາເຖິງເປັນເຂົາ ເຮົາກໍຍັງ ຮັກສະບາຍ ເມື່ອທ່ຽວນັກຍັງໜຶ່ງລະໃຈສະບາຍ ແລະບໍ່ເຖິງຫົວເຈົ້າ ພວກເຈົ້າຈະລັກຄົນມັນຕ້ອງລົງມາເຖິງມາກ່ຽວຫົວລະເຂົາໃສ່ນະ ພວກທີ່ສ້າງມາແລ້ວຕ້ອງຄືກັນ ສອງກໍໄດ້ລາງວັນແຕ່ນຳຜູ້ຊາຍໂຕ ບາດຜູ້ວາສະໜາເຮົາດີ ບໍ່ມີແນວນີ້ ມີແຕ່ເຈັບແຕ່ແພງ ເລັກທີ່ບໍ່ຊິໄດ້ແຮງ ບໍ່ມີຟ້າກັນແຂງໄປຕາຍ ບໍ່ຢູ່ໄປກິນແຕ່ນ້ຳຕາ ລູກມັນສຸລາ ສຸລາກັນພວງ ນີ້ບໍ່ວາສະໜາຂອງດວງ ບໍ່ຢາກຕາຍຊ່ວງແຕ່ບໍ່ທັນໝົດຄຳ ເປັນງານເປັນນາແລນາລຳ ເປັນງານເປັນນາແລນາລຳ ມີແຕ່ທອງຄຳຄຳ ບໍ່ໄດ້ເຊົາຈັກວັນ ດຽວກະຈົບໄປສະຍາສີວັນ ລູກມາບຸກມາລັນສອງຄົນກັບຍາຍ ເດັກລູກຊາຍສັນເຈສັງສາມະນີ ໄປຮັບຈ້າງຢ່າງໜ້າບໍ່ອາຍ ເກີດມາເສຍຊາດສຶກສາ ໄດ້ສອນກັບຍາຍ ທີ່ມັນຈົງມາບຳ ກັບເຮົາສອງຄົນລະຈົງ ກັບເຮົາສອງຄົນລະຈົງ ຕົ້ນລະກົງດຽວ ກັບມາສຶກສາໃຫ້ແຕ່ລະດຽວ ພາກັນເວົ້າເຖິງຫົວເຖິງຈິດ ພາກັນເວົ້າເຖິງຫົວເຖິງຈິດ ໃຫ້ໄປຍິນແກ່ໂລໂຊຍາເພິ່ນມາ ເກີດມາກາຍຕຸລາຄົມລະແກ່ຍົກວ່າຕາເວນ ຈັບປະກາເບິ່ງຈົນຫົວແສບ ຍົກປະກາສະຫວັນຍັງສູ້ບໍ່ຖອຍ ລູກມີໃຈບໍ່ເຫັນເປັນມາ ເປັນກັບກັນວ່າອາດຈະເປັນແນວນີ້ ຕິດທີ່ເຮົາຄຳໄປບ້ານ ກໍລູກຕ້ອງຫາ ລູກໄປເປັນໂຕເປັນຕົນ ລ້ຽງໃຫ້ມັນເປັນຄົນ ມັນຈະເປັນທີ່ບໍ່ໄດ້ ກຳມະບານກໍບອກໃຫ້ໄປນາ ກຳມະບານກໍບອກໃຫ້ໄປນາ ມັນກໍບອກຫົວຊາ ບອກໄປນາຢ່າກົວ ບອກວ່າໄດ້ສົມບັດສົມບູນ ເອົາຜູ້ກິນເຫຼົ້າມາຊວນ ຖາມເອົາໄວ້ກໍບໍ່ຟັງ ເອົາມາແລ້ວຖາມຫາແຕ່ຄົນດັງ ເອົາມາແລ້ວຖາມຫາແຕ່ຄົນດັງ ໂອ້ຍ ຈະແມ່ນຂ້ອຍສັ່ງມັນເວົ້າຢ່າເວົ້າຊາ ບອກສອນມັນກະແກ້ກັນນາ ບໍ່ຜິດບໍ່ພໍ ເວລາຈຳສິນນີ້ລົງໄປໄທ ມັນເຂົາບັກເຂົາເຮັດໄວ້ ມັນເຂົາບັກເຂົາເຮັດໄວ້ ກໍມັນກະດັ່ງເລີຍ ຈະໄປຂາຍເອົາເງິນ ບອກໄປຫາເຈົ້າໜ້າທີ່ ບອກໄປເກີດມາຫາຜູ້ເຖົ້າ ມັນເກີດມາເປັນຂ້າລູກຕາຍ ຕາຍ ຕາຍ. ບັດນີ້ຜູ້ຟັງເອີຍ ຟັງນິທານພວມເລີ່ມຕົ້ນ ມີຄົນລວຍແລ້ວກໍມີຄົນຈົນປົນກັນເນາະ ຫຼາຍສ່ຳຊັ້ນແລ້ວ. ຂາວເປັນຄູ່ກັບດຳ ກັບເປັນຜົນສົ່ງໃຫ້ ພໍໄລ່ແມ່ນໄກ່ທ່ຽວ. ບັດນີ້ຫັນມາເວົ້າບ່ອນກ່ຽວຄອບຄົວນາງຊົມພູຊັ້ນແລ້ວ ພໍ່ແມ່ຕາຍປາຕັ້ງແຕ່ນາງອັນຍັງ ສ່ວນຊົມພູນັ້ນຈະເປັນເສດຖີມີໄດ້ ດ້ວຍເງິນທອງນັ້ນດົນອັ່ງຊັ້ນແລ້ວ ສະໜຸກຢູ່ສະໜຸກໃຊ້ທັງເຈົ້າໄດ້. ສ່ວນວ່າຊົມພູ ເຂົາມີນາມວ່າຈັ່ງໃດ ພົບກັບເຂົາໃນຕອນນີ້ ໄປສະກິດເຈົ້າ ສາວສຽງຫອງປັນມາແດງ ໃຫ້ມັນສົມມາດແມ່ນ ສະຫວັນປັນດອກແຕງມາ. ຊົມພູຮັບບົດບາດການສະແດງໂດຍສາວລາວດວງໃໝ່ ໄດ້ນະໂອກາດນີ້ ມ່ວນໆ ພີ່ນ້ອງ. ເກດໜ້າຕາຂອງທ່ານແມ່ນ ມາໄວ້ໜ້າຕາໄວ້ບໍ່ນີ້ ສົ່ງຂໍ້ຄວາມມາ. ຢູ່ຜູ້ດຽວຈະໄດ້ເຮັດມາແຮງໜາວອີກ. ອັນນີ້ ໝໍລຳເຮົາກຳລັງກ່ຽວ ຄືກັບຈຽວນັ້ນຫົວໜ້າຈອ ສອງສາມໄປເດີພໍ່ ລໍຟັງໄປຮອດແຈ້ງ ສະແຫຼງເລື່ອງໃຫ້ສູ່ຟັງ. ວົງແທນຄຳ ຮັບຮອງວ່າບໍ່ພັງ ປະຈຳຟັງແລກຄຳມ່ວນ ຂໍເຊີນຊວນສາ ຖ້າບໍ່ຮັກຢ່າໃຫ້ຄວາມຫວັງ. ສະບາຍດີຜູ້ສາວ FC ຈາກຝັ່ງໄທເດີ ສະບາຍດີ. ມີທັງຫົວທັງໄຫ້ ຢາກນອນບໍ່? ນອນຫຼັບໄປບໍ່ຄັບ? ປະມານຢູ່ 2 ນາທີ ມີແຮງໄປຢູ່ວ່າ. ຫຼັງຈາກເລີກຈາກກັນໃນສຸດນີ້ຫຼັບ ຫຼັບໜ້ອຍໜຶ່ງ ເຂົາປຸກ ຮອດສາ ເຂົາປຸກ ຂຶ້ນໄປ. ສົມມຸດນຳໄປຕາມເລື່ອງ ບໍ່ເກີນໃຈແມ່ນຕານ້ອຍ ສົມພູເດີ ຊື່ຂະນ້ອຍຢູ່ໃນເລື່ອງຝ່າຍສະແດງ ສົມພູກໍເປັນຄົນຫ່າງຄົນມີ ແຕ່ເສຍຢ່າງດຽວອີ່ແມ່ເອີຍ ບໍ່ມີຄົນມາໃສ່ເງິນໃສ່ຄຳຊ່ອຍ ເງິນຫັ້ນກໍໄດ້ຫຼາຍ ແຕ່ວ່າຫາຄົນຢາກໄດ້ຈັກຄົນໜຶ່ງເດ້ ບາງຄົນເອົາໃສ່ເງິນຊ່ອຍ ແຕ່ກໍວ່າມີອາມາດສົງສານ ເປັນພໍ່ເປັນຄົນເຊື່ອໃສ່ວາງໃຈ ສະບາຍດີຜູ້ສາວ ເປັນຄູ່ໝັ້ນຄູ່ໝາຍເພິ່ນກັບອາມາດສົງສານ ແຕ່ວ່າສົມພູກໍບໍ່ມັກດອກ ຊິລອງຫາຄົນງາມ ຊິລອງຫາຄົນງາມຄົນແຖວນີ້ຊິມີຢູ່ບໍ່ເນາະ ແຖວນີ້ເນາະ. ເວົ້າແລ້ວສົມພູວ່າຊິໄປປຶກສາກັບອາມາດສົງສານກັບຄົນການຄົນງານສາກ່ອນນະ ມື້ນີ້ນະ ເອົາໄປແລ້ວກໍມ່ວນໃນອາຈານດົນຕີ ອະລຸກຂຶ້ນມາມ່ວນເດີ. ເດດປາກໄວ້ໄວ້ເດີ ບ້ານຈະໜາວຫຼາຍ ເອົາໄວ້ ເອົາລົມຊາຄົນຫົວໃຈເດກ່ອນ ໄວ້ຢ່າງກ່ອນ. ມາແລ້ວບັດນີ້ ສະບາຍດີ ຄັນທາງໃຫຍ່ ສາວແພວ່າບາລະມີ. ງໂດຍບ່າວພູວົງນ້ອຍ ແຫ່ງຄຳແຫຼ່ງຂະບວນ ຂໍມອບໃຫ້ພີ່ນ້ອງມ່ວນໆ ຂ້ານ້ອຍ. ງາມເກີນເລີຍ ສາກຍອດເນາະ. ສະບາຍດີສາວທ່າຄໍ້ເດີ ແມ່ບ້ານປາລະມີ. ຈັ່ງຊິໄດ້ສົດໃຫ້ເບິ່ງອີກບາດໜຶ່ງ ເພາະວ່າມັນຍັງດົນເຕີບ. ບາຍ.